ໂອ້ ອັນນີ້ເມຍຂ້ອຍອັນນີ້. ເອົ້າ ບໍ່ແມ່ນເດີ ເມຍເຖົ້າເດີ. ເອົາ ແມ່ນຄວາມລາວໄດ໋. ໄປນຳກັນເລື້ອຍບໍ່? ສອງຄົນເພິ່ນນີ້ໄດ໋. ຄູ່ມື້. ໄປເອົາຜົວນັ້ນແຫຼະ ຕ່າງກັນ. ແຕ່ກີ້ນະໄປນຳກັນເນາະ. ແມ່ນ. ໄປນຳກັນ ຢູ່ນຳກັນ ລົມບ່າວກໍລົມນຳກັນ ໄປໃສກໍໄປນຳກັນ ໄປອາບນ້ຳກໍໄປນຳກັນ. ແຕ່ກີ້ນະບໍ່? ແມ່ນ. ໂອ້ຍ ຢ່າເດີ ຢ່າເອົາຜົວຄົນດຽວກັນເດີເນາະພໍ່ເນາະ. ມັກບໍ່ພໍ່ ມັກບໍ່? ນອນກາງໆ ມັນຍັງອຸ່ນ. ໂອ້ຍເນາະ. ໄດ້ຍິນບໍ່ນາງ ພໍ່ລາວເວົ້າຫັ້ນ ໄດ້ຍິນບໍ່? ໄດ້ຍິນ. ຈະຕິດສະເໜ່ພໍ່ລາວອີກກໍຍາກອີກແລ້ວນີ້ນະ. ເມຍສອງຢູ່ນຳກັນນີ້ ໂອ້ຍ ສຸດແລ້ວພີ່ນ້ອງເອີຍ. ຄັນພໍ່ລາວວ່າບໍ່ມີຂອງດີນີ້ ບໍ່ເຊື່ອລະ ຄັນວ່າຊັ້ນນີ້ນະ. ເອົາ ມາ ໄດ້ຍິນບໍ່ພໍ່? ມາເລື້ອຍໆ ພໍ່ຕ່ອຍໄປຕ່ອຍມານີ້ ຮຽບຮ້ອຍເດ້ນີ້ ເຮົາວ່ານີ້ນະ. ອໍ ລະມາເລື້ອຍໆ ຫຼາຍແລ້ວ. ເວົ້າຫຍອກຊິໄດ້. ເອົ້າ ເນາະ ພີ່ນ້ອງເນາະ ເປີດຄລິບມາກະຕອນນີ້ເປັນເວລາ ໂອ້ຍ ພີ່ນ້ອງເນາະ ບ່າຍໂມງແລ້ວ ພີ່ນ້ອງເອີຍ. ອັນນີ້ເພິ່ນເອີ້ນວ່າບ່າຍແກ່ໆ ເນາະ ເນາະ. ໂອ້ ແດດສຸດຍອດເລີຍ ພີ່ນ້ອງເອີຍ ແດດສະແມ່ນແຮງຄັກແຮງແນ່ ພີ່ນ້ອງເນາະ. ໂອ້ຍ ສຸດຕິ່ງເລີຍ ພີ່ນ້ອງພຸ້ນ. ມື້ວານນີ້ທາງພໍ່ນ້ອຍພັດທະນາເນາະ ພີ່ນ້ອງເນາະ ເພິ່ນຈູດໄຮ່ມື້ວານນີ້ ຈູດໄຮ່ຈູດສວນ. ໂອ້ ໄໝ້ຄັກຢູ່ເດ້ ພີ່ນ້ອງເອີຍ ໄໝ້ແບບແປນບິນລິນ ພີ່ນ້ອງເອີຍເນາະ. ໂອ້ ແມ່ນເບິດເລີຍ ຕັ້ງແຕ່ພຸ້ນລົງມາພີ້ ລາມລົງມາພີ້. ຮອດຍາມຝົນນີ້ເພິ່ນນຳເຂົ້າໄຮ່ຊະນີ້ ໂອ້ຍ ສ່ຳຊິງາມ ພີ່ນ້ອງເນາະ ແບບວ່າມັນເປັນພູເປັນຮ່ອງ ພູລົງໄປແລ້ວກໍຮ່ອງຢູ່ລຸ່ມໆ ພຸ້ນ ພີ່ນ້ອງເອີຍ. ສົງໄສມີນ້ຳອາບບໍ່ຈັກ ພີ່ນ້ອງ ຢູ່ຫ້ວຍພຸ້ນ. ບໍ່ໄດ້ລົງໄປເບິ່ງຈັກເທື່ອເນາະ. ແຕ່ວ່າຢູ່ພຸ້ນມີນ້ຳອາບເຢັນຈ້ອຍໆ ບໍ່ຈັກ ຮ້ອນແຮງ ພີ່ນ້ອງເອີຍ ຕອນນີ້. ໂອ້ ສຸດເລີຍເນາະ. ລຸງກໍບໍ່ໄດ້ມາຢ້ຽມມາຢາມທາງພໍ່ນ້ອຍພັດທະນາ ຕັ້ງແຕ່ມື້ແລກທີ່ເຂົ້າມາມື້ນັ້ນພຸ້ນແຫຼະ ພີ່ນ້ອງເນາະ. ໂດຍ ມື້ນີ້ກໍເລີຍມີໂອກາດ ກໍເລີຍໄດ້ແວະວຽນເຂົ້າມາ. ຮ້ອນ ມາໂດດຄລິບ ກໍເລີຍເຫັນພໍ່ລາວນັ່ງຢູ່ ແຕ່ວ່າບໍ່ຮູ້ວ່າເມຍເຖົ້າພໍ່ລາວຢູ່ບໍ່ບຸ ພີ່ນ້ອງເນາະ ທາງນ້ອງອ້ອຍ. ບໍ່ແມ່ນພາກັນໄປຫຼິ້ນນ້ຳເຊຊ້ຳບໍ່ຈັກ. ຮ້ອນແບບນີ້ ບໍ່ຕິເພິ່ນຕິໂຕແລ້ວ ມັນຮ້ອນເນາະ ພີ່ນ້ອງເນາະ. ຮ້ອນແຮງ ຢູ່ເຮືອນຢູ່ຊານກໍບໍ່ມີແນວເຮັດ. ໄປຫາຫຼິ້ນນ້ຳເຊກໍຍັງຊິໄຄຢູ່ເດ້. ຢ່າງໜ້ອຍໆ ກໍຍັງພໍໄດ້ໄປກິນຕຳຊົ່ວຢູ່ນ້ຳເຊພຸ້ນ ຄັກຄືກັນໄດ໋ເນາະ ພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍ ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດເນາະ ພີ່ນ້ອງເນາະ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ເປີດຄລິບມາພົບມາພໍ້ກັນມື້ນີ້ກໍຢູ່ບ້ານຫ້ວຍຍືງ ພີ່ນ້ອງເນາະ ຢູ່ເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ເບິ່ງ ພີ່ນ້ອງເນາະ ພູຜາປ່າໄມ້ ໄປທາງພຸ້ນແຮງງາມ ພີ່ນ້ອງເອີຍ ເຂົ້າໄປທາງເມືອງເຊໂປນ. ດຽວເຂົ້າໄປ ແບບເຂົາເຈົ້າປູກໄມ້ບິກແດ່ ກຳລັງເຮັດຮົ້ວເຮັດສວນ ຊ່ວງນີ້ກຳລັງຈູດໄຮ່ ພີ່ນ້ອງເນາະ ເພາະວ່າເດືອນ 5 ກາງໆ ເດືອນ 5 ນີ້ ເຂົາເຈົ້າຈູດໄຮ່ຈູດສວນແຫຼະ ເພາະວ່າຈັກໜ່ອຍປາຍເດືອນ 5 ຕໍ່ເດືອນ 6 ນີ້ ຝົນຕົກມາກໍນຳເຂົ້າໄຮ່ ພີ່ນ້ອງເອີຍ. ອັນນີ້ມັນກໍເປັນສິ່ງທີ່ແບບວ່າຫາລ້ຽງຊີບ ລ້ຽງປາກລ້ຽງທ້ອງ ຢູ່ບ້ານໃດເມືອງໃດກໍຕ້ອງຫາກິນຢູ່ແລ້ວເນາະ ພີ່ນ້ອງເນາະ. ຄັນຢູ່ນິ່ງໆ ຢູ່ຊື່ໆ ນີ້ກໍ ວ້າຍ ພີ່ນ້ອງເອີຍ ບໍ່ຈັກແນວຊິວ່າແລ້ວ ບໍ່ອົດກໍຫິວແຫຼະເນາະ ພີ່ນ້ອງເນາະ. ເອົ້າ ມື້ນີ້ແວະວຽນມາ ມື້ວານນີ້ລາວຈູດ ພີ່ນ້ອງເອີຍ ລຸງກໍມາຢູ່ມື້ວານນີ້ ແຕ່ວ່າລຸງບໍ່ໄດ້ມາເບິ່ງຕອນເພິ່ນຈູດໄຮ່ ເພາະວ່າທັງນີ້ທັງນັ້ນກໍຄືມັນຮ້ອນ ອາກາດມັນຮ້ອນແຮງ ພີ່ນ້ອງ ແບບອາກາດມັນແບບໄປໃສມາໃສບໍ່ເປັນເລີຍ ພີ່ນ້ອງເອີຍ. ໂອ້ ສຸດອີ່ຫຼີຫຼໍ. ທາງເມືອງເຊໂປນເຮົາ ຕອນເວັນສິ້ນນັ້ນຮ້ອນ ພີ່ນ້ອງເອີຍ ຕອນແລງໆມາບັດໜາວໄດ໋ ບາດນີ້ເອົາເລື່ອງແທ້ໆໄດ໋ ບາດນີ້ ອາກາດມັນແບບວ່າ ຕົກແລງມາແລ້ວ ອາກາດມັນຢາກເຢັນໆ ພີ່ນ້ອງເນາະ ເພາະວ່າມັນມີພູຜາຫຼາຍ ຫຼືວ່າມັນເປັນທຳມະຊາດເນາະ ພີ່ນ້ອງເນາະ. ແຕ່ຊ່ວງຫຼັງໆມານີ້ກໍສ່ວນຫຼາຍກໍມີໄມ້ບິກນີ້ແຫຼະ ພີ່ນ້ອງເອີຍ ໄມ້ຢູຄານີ້ກຳລັງເລີ່ມ ແບບວ່າເພິ່ນຕັດໄປແດ່ກໍຫຼາຍ ພີ່ນ້ອງເນາະ ເພິ່ນກຳລັງເລີ່ມປູກໃໝ່ກໍ ໂອ້ ຫຼາຍ ພີ່ນ້ອງເອີຍ. ນັ້ນກໍ ໂອ້ ສຸດໆແຫຼະ ພີ່ນ້ອງເນາະ. ກໍມີແຕ່ວ່າຊິເຂົ້າໄປໂອ້ໄປລົມກັບພໍ່ຕູ້ກ່ອນ ຊິເຂົ້າໄປຢ້ຽມໄປຢາມລາວກ່ອນ ພີ່ນ້ອງເອີຍ. ບໍ່ໄດ້ພາລູກພາເມຍໄປຫຼິ້ນນ້ຳເຊບໍ່ເນາະ? ໄປຫຼິ້ນນ້ຳເຊກໍຄັກຢູ່ເດ້ ຢູ່ອັນວ່າເຮືອນຢູ່ຊານກໍບໍ່ມີວຽກເຮັດເນາະ ມີແຕ່ວ່າຊິພາລາວອັນວ່າໄປຫຍັງ ພີ່ນ້ອງ ຫາຢູ່ຫາກິນ ຄ້ອງກະປອມກໍຈະວ່າຄັກບໍ່ຈັກເນາະ ພີ່ນ້ອງ. ຄ້ອງກະປອມກໍຈະວ່າແຊບບໍ່ຈັກ ພີ່ນ້ອງເອີຍ. ໂດຍ ໂດຍ ໃຜລະມານະ ພີ່ນ້ອງເນາະ. ມີໃຜມາອີກບາດທີນີ້? ພຸ້ນ ພຸ້ນ ພຸ້ນ. ໂດຍ ໂອ້ ພໍ່ ຜູ້ສາວບໍ່ນັ້ນນະ? ເອົາແລ້ວ ໂດຍ ທັງສົດນະ ທັງໂສດ ທັງສົດ. ແທ້ບໍ່ພໍ່? ແທ້ໄດ ເອົາແລ້ວ ເວົ້າໄປເວົ້າມາ ຜ່ານມານີ້ໂສດແຕ່ບໍ່ສົດ ອັນນີ້ທັງໂສດທັງສົດ. ເອົາ ສະບາຍດີເດີພໍ່ນ້ອຍເດີ ມີແຕ່ນ້ອຍກັບນ້ອຍຢູ່ນີ້ເນາະ. ພໍ່ນ້ອຍພັດທະນາກັບບ່າວນ້ອຍຊຽງລາຍ ພີ່ນ້ອງເອີຍ. ເອົາແລ້ວ ໂດຍ ອັນນີ້ກໍນ້ອຍຄືກັນເດ້ພໍ່ເອີຍ. ນ້ອຍ ໂດຍ ຊື່ມັນມ່ວນເຮີ້ຍກໍເນາະ ຄົນຢາກໃຊ້ ແບບວ່າ ຄັນຊື່ມ່ວນໆກັນ ຢາກຍາດໃສ່ແດ່ເນາະພໍ່ເນາະ. ຍາດໃສ່ໄດ້ ໂດຍ ເມຍຂ້ອຍກໍຍັງອ້ອຍຫັ້ນ ໂດຍ ສະລະອ້ອຍໄດ໋. ມັນເປັນຄຳເວົ້າຄຳຈາທີ່ມ່ວນນວນຫູ ຄຳວ່ານ້ອຍໆໃຫຍ່ໆກໍບໍ່ເປັນຕາຢ້ານ ຄຳສິລິມົງຄຸນ. ໂອ້ຍ ນ້ອຍ ເພາະວ່າເນາະ ຖືວ່າຊິໃຫຍ່ແລ້ວກໍຍັງນ້ອຍຢູ່ນະ. ນີ້ລອຍນີ້ ໂດຍ ນ້ອຍລອຍນີ້ເນາະພໍ່ເນາະ. ກິນເຂົ້າກິນນ້ຳແລ້ວບໍ່ພໍ່ເອີຍມື້ນີ້? ແລ້ວບັດນີ້ ໄດ້ຫຍັງ ໄດ້ຫຍັງກິນລະພໍ່? ໂອ້ຍ ອາຫານຊຸມເພິ່ນນີ້ແຫຼະ ຊື້ເປັນ ຫຼາຍຢ່າງຫຼາຍແນວ ເຂົ້າຈອກເຂົ້າຈີ່ ປາຕອກປາເຕ້. ໂດຍ ໂດຍ ເພິ່ນໃຫ້ ໂອ້ ອີກ ເອົາວັດ ໂດຍ ໂທລະສັບແດ່. ໂດຍ ແລ້ວເລີຍ ພໍດີເພິ່ນອັນຫຼິ້ນຕິກຕັອກ ພີ່ນ້ອງເອີຍ ເພງຕາຍອໍໄທຊ້ຳ ເພງດັງຊ້ຳ. ໂອ້ຍ ພໍແຮງອີກແລ້ວຫັ້ນນະ ປັນກັນຄົນລະເຄິ່ງ ເນາະ. ແບ່ງເຄິ່ງບໍ່? ເຂົ້າວັດແບ່ງເຄິ່ງ ກຳນັນແບ່ງເຄິ່ງບໍ່? ບໍ່ໄດ້ໄປຫາຢູ່ຫາກິນນະພໍ່ເນາະມື້ນີ້ເນາະ. ອໍ ມື້ນີ້ເອົາແຂກມາເດ້. ຮ້ອນນຳແດ່ ໄປໃສກໍບໍ່ໄດ້ ແບບຍາມນີ້ໄປຫາ ຂໍໂທດພໍ່ ໄປຍິງປາຍິງຫຍັງ ຊິພໍໄດ້ກິນຢູ່ບໍ່ພໍ່ ຍາມນີ້ບໍ່? ໄດ້ ໄດ້ ຄັນມີຫ້ວຍພຸ້ນແຫຼະ ຫ້ວຍຄົງພຸ້ນແຫຼະ ຄັນໄປກໍໄດ້. ແຖວເຊກໍຊິບໍ່ມີດອກ ປາຈັ່ງຍິງ ຄົນຫາຫຼາຍ. ອັນຫ້ວຍທີ່ຂ້າມມາເຊນີ້ກໍບໍ່ມີບໍ່ພໍ່? ມີ ແຕ່ມັນບໍ່ຂຶ້ນດອກ ມັນບໍ່ຄ່ອຍຂຶ້ນເນາະ ຄົນກວນຫຼາຍ. ໂດຍ ບາງຄົນເຂົາກໍລັກຊັອດ ລອນຊັອດ. ມັນດັບ ລະບົງລະເບີດແນ່ເນາະ ມັນຫຼາຍຢ່າງເດ້. ບໍ່ມີ ມີແຕ່ໝໍ້ຊັອດ. ອໍ ບໍ່ມີເນາະ ໄຄຢູ່ ຄັນວ່າມີແຕ່ໝໍ້ຊັອດນີ້ຍັງທຳມະດາ ຄັນມີໂຕອັນທີ່ເຂົາເຈົ້າໂຍນລົງໄປແລ້ວມັນແຕກນັ້ນ ໂອ້ ໂຕນັ້ນ ໂຕໂຍນພຸ້ນຢູ່ເຊພຸ້ນ ໂຕຫ້ວຍນີ້ເຂົາບໍ່ໄດ້ໂຍນຈັກເທື່ອ. ໂອ້ ເຊພຸ້ນມີແທ້ ເຊໂປນເຊຫຍັງຊີ້ເນາະ. ມີໝົດ ບ່ອນເຂົາລັກ ຍາມຄົນບໍ່ນັ້ນ ຄົນສະຫງົບເຂົາລັກ. ໂດຍ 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 ເຂົາເອົາ ບໍ່ວ່າເຂົາໜີ ເຂົາຢ້ານອັນນັ້ນນະ ພວກນີ້ ພວກຂີ້ລັກລະເບີດເນາະ. ໂດຍ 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 ເວົ້າງ່າຍໆກໍຄືວິທີຫາກິນ ພີ່ນ້ອງ ບາງຄົນມັກງ່າຍກໍບໍ່ໄດ້ຮູ້ວ່າຊິທຳລາຍທຳມະຊາດ ຊິທຳລາຍຫຍັງ ໂອ້ ໃຫ້ ບໍ່ໄດ້ສົນ. ຍ່າງໄປລູກ ໃຫ້ພໍ່ເຖົ້າອູ້ມອີກ ລູກສາວ ເມຍໂຕນີ້ນະ ເມຍທີສອງ. ສາວລອຍນີ້. ໂດຍ ໂດຍ ເພິ່ນມາແຕ່ອາບນ້ຳ. ອາບນ້ຳນຳພໍ່ເຖົ້າ. ລົງຍ່າງລູກ ລົງຍ່າງ ເອົາເຂົ້າຈີ່ນີ້ໄວ້ ເອົາເຂົ້າຈີ່ ມາແມ່ ມາແມ່ ມາເອົາເຂົ້າຈີ່ນຳອີ່ພໍ່ເດີ ເຂົ້າຈີ່ນຳພໍ່ໄວ້ລູກ. ນີ້ ໃສ່ລະ ນີ້ ອັນນີ້ວະ ພຸ້ນ ມາພີ້ລະ ມາພີ້ດູ ມາເບິ່ງດູຫັ້ນ ມາເບິ່ງດູຫັ້ນ. ເອີຍ ເອົາ ສະບາຍດີພໍ່ເດີ ບັນຊວນ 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 ເອົາມານະ. ໃຊ້ຜູ້ນ້ອຍໆນີ້ນະ. ອັນນີ້ລູກ ອັນນີ້ລູກເພິ່ນເນາະ. ໂດຍ ໂດຍ ອັນນັ້ນຫຼານເຮົາ. ໂດຍ ເອົາ ແມ່ເພິ່ນໄປໃສສະເພາະຕອນນີ້? ເຂົາປະກະຫ່າງກັນເລີຍ. ແລ້ວລູກສາວເຈົ້າປະຫ່າງກັນນະ ໄປຢູ່ໃສຊຸມື້ນີ້? ໄປຫາງານຢູ່ປະເທດໄທພຸ້ນແຫຼະ. ໂອ້ ໄປທຳການທຳງານຢູ່ປະເທດໄທ. ເອີ ຍັງບໍ່ທັນໄດ້ມາຢູ່. ເຂົາມາແລ້ວວັນທີ 11 ນີ້. ອໍ ຊິມາວັນທີ 11 ມື້ອື່ນເນາະ. ເອີ ເພິ່ນໄປຢູ່ກຸງເທບບໍ່ພໍ່? ປີໃໝ່ນີ້ເຂົາມາຢູ່. ບໍ່ ເພິ່ນໄປຢູ່ໄທນີ້ ເພິ່ນໄປຢູ່ກຸງເທບບໍ່? ເຈົ້າ ເຈົ້າ ລະຍອງ. ອໍ ຢູ່ຈັງຫວັດລະຍອງ. ເອີ ລະຍອງ ນ້ອງເພິ່ນຢູ່ຫັ້ນ. ໂດຍ ເອົາແມ່ລູກຫຼ້າ ເອົາແມ່. ເອົາລູກ ເອີຍ ເອົາ ເອົາ ໂອ້ຍ ຢ້ານແນ່. ຢ້ານໃຜນັ້ນນະ? ຢ້ານໃຜລູກ? ຮະ? ຢ້ານແລ້ວກໍຫອມແລ້ວກໍ ຢ້ານເຂົາ. ເອີ ເນາະ. ພໍ່ເຖົ້າ ພໍ່ເຖົ້າກັບລູກເຂີຍ ອະດີດພໍ່ເຖົ້າເນາະ ພໍ່ເນາະ ອະດີດພໍ່ເຖົ້າ ບໍ່ແມ່ນວ່ານີ້ພີ່ນ້ອງເອີຍ. ເພິ່ນໄປທຳງານຢູ່ລະຍອງ ໄປເຮັດສວນ. ຄືຊິມາກຸງເທບແລ້ວ ເພິ່ນວ່າ ແຕ່ກີ້ຢູ່ລະຍອງ. ເອີ ນ້ອງຊາຍ ນ້ອງຊາຍຫັ້ນຢູ່ຈັງຫວັດລະຍອງ. ອໍ ນ້ອງຊາຍເພິ່ນຢູ່ຈັງຫວັດລະຍອງ. ທາງອັນແມ່ນ້ອງນີ້ຢູ່ກຸງເທບ. ມາກຸງເທບແລ້ວ. ໂອ້ ໂດຍ ໂດຍ ໂອ້ ໝາຍຄວາມວ່າ ງານບ້ານ ຄົນຢູ່ເມືອງເຊໂປນນີ້ ຢູ່ບ້ານນອກຊິໄປກຸງເທບນີ້ໄດ້ນີ້ ຖືວ່າໄກເຕີບໃດ໋ ຄວາມກ້າຫຼາຍເຕີບໃດ໋. ສ່ວນຫຼາຍນີ້ເຂົາເຈົ້າຊິບໍ່ກ້າຂ້າມໄປໄທເດ້. ແມ່ນ. ແຕ່ບ້ານຫ້ວຍຍືງນີ້ໝາຍຄວາມວ່າມີຄົນໄປເນາະພໍ່ເນາະ. ເອີ ເພິ່ນກໍມີຄົນ ເພິ່ນຈັ່ງໄປໄດ້ ບໍ່ແມ່ນ ໂດຍ ຄົນດຽວ ມັນມີຄົນ. ເວົ້າງ່າຍ ຄົນພາໄປພີ່ນ້ອງເອີຍ ພາໄປ ມີຄົນພາໄປ ມີຄົນພາໄປທຳມາຫາກິນຢູ່ພຸ້ນ ແລ້ວເພິ່ນໄປນຳ. ຄັນວ່າໄປໂດດໆນີ້ ຄ່ອນຂ້າງຊິຍາກເນາະພໍ່ເນາະ. ໄປຕ່າງປະເທດນີ້ມັນຍາກຢູ່ເດ້ພີ່ນ້ອງເອີຍ. ເຮັດບັດເຮັດເບີຂ້າງໃນແລ້ວ. ໂດຍ ເຮັດບັດເຮັດເບີຮຽບຮ້ອຍ ຂ້າມຖິ່ນຂ້າມແດນໄປບໍ່ແມ່ນເລື່ອງງ່າຍປານໃດພີ່ນ້ອງເອີຍ. ໂຕນີ້ກໍໄດ້ ເອີ ໂດຍ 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 ວັນທີ 11 ເນາະ ເພິ່ນຊິມາຢ້ຽມລູກເນາະ ມາຫຼິ້ນສົງການ. ເອີ ວັນທີເທົ່າໃດມື້ນີ້? ມື້ນີ້ວັນທີ 9. 9 11 ຍັງສອງມື້ ຍັງສອງມື້ ຍັງສອງມື້. ໂດຍ ວັນສຸກເນາະ. ວັນສຸກ ວັນສຸກເພິ່ນຊິມາ ເພິ່ນຊັ້ນວ່າ ເອີ ນ້ອງມັນບໍ່ໄດ້ມາແລ້ວ ມັນບັດຕາຍ ຍັງບໍ່ທັນຕໍ່ ມັນໄປຕໍ່ບັດພຸ້ນຢູ່. ອໍ ພາສປອດ ອັນວ່າຂາດ ຂະເໝນ ຂະເໝນ ໂດຍ ໄປຕໍ່ຂະເໝນ ຄາວຽກເຮັດໄຟຟ້າເດ້. ໂດຍ ໂດຍ ເຂົາກຸມການເຮັດໄຟຟ້າ ເຮັດງານໄຟຟ້າເພິ່ນ. ໂອ້ ງານສູງໃດ໋ ຂຶ້ນຫຼັກຂຶ້ນຫຍັງໃດ໋ ຂຶ້ນເທົ່າໃດຊັ້ນໃດ໋. ໂດຍ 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 ເງິນເດືອນກໍຄືຊິສູງແນ່ເນາະ. ໂດຍ ກະຢູ່ໄທນີ້ມັນກະຢ່າງໜ້ອຍໆກໍ 8 ລ້ານຂຶ້ນນະເຈົ້າ. ມັນລຸກແລ້ວເດ້ ເງິນໄທກໍເດ້. ໂດຍ ພັນໜຶ່ງກໍ 500,000. ແມ່ນບໍ່ພໍ່? ພັນໜຶ່ງ 630,000 ໄດ້ພໍ່. ວ່າລູກວ່າ 500,000 ນັ້ນ ລູກຊາຍເຮົາໄປແຕກຢູ່ຫັ້ນ. ເຂົາຕົວະເຈົ້າແລ້ວນັ້ນນະ ເຮົາແຕກມາມື້ເຊົ້ານີ້ 630,000 ເນາະ. ເຮັດໄດ້ຊ່ຳນັ້ນ ຂາຍໄດ້ ແຕ່ເກົ່າ 700,000. ແມ່ນ ແຕ່ເກົ່າ 700,000 730,000. ຮຽບຮ້ອຍ ພໍ່ລາວໂດນຕົ້ມມາແລ້ວ. ເອີຍ ລົງແລ້ວເຂົາວ່າ ເອີ 500,000 ລາວເອງແຫຼະລົງ. ໂອ້ຍ ຈະຕາຍ ພີ່ນ້ອງເພິ່ນຊິບໍ່ຮ້າຍລຸງຫຼືບໍ່ ພີ່ນ້ອງເອີຍ ຄວາມລັບແຕກແລ້ວບັດທີນີ້. 600,000 ວ່າ 630,000 630,000. ພໍ ຊ່ຳນັ້ນນະ ຂາຍໆແລ້ວ. ນີ້ວາບໆ ນີ້ໄປ 500,000 ປາຍ 500,000 ໂພດ. ຈັກວ່າເຮົາກໍບໍ່ຮູ້ເດ້ ຢູ່ ແຕ່ວ່າເຮົາແລກຢູ່ເມືອງເຊໂປນມື້ເຊົ້ານີ້ ແລກພັນໜຶ່ງໄດ້ 630,000. ໂອ້ ເຂົາໃຫ້ 630,000 ແຕ່ວ່າເຮົາກໍບໍ່ຮູ້ວ່າເພິ່ນໄປແລກຢູ່ໃສແລ້ວ ໂຕນີ້ເຮົາກໍບໍ່ຮູ້ກັນ ບໍ່ຮູ້ກັນເນາະ ບໍ່ນ້ອຍເນາະ. ແມ່ນໆ. ໂອ້ ດຽວຂໍອະນຸຍາດຖາມ ພໍ່ອາຍຸຈັກປີພໍ່ນະ? ໂອ້ 50 ປາຍພຸ້ນແຫຼະ. 50 ບໍ່? ຮະ 50 ກວ່າ ແມ່ນບໍ່? ເປັນນ້ອງພໍ່ນ້ອຍບໍ່ພໍ່ນ້ອຍ? ບໍ່ເປັນແລ້ວ ຂ້ອຍ 70 ປາຍ. ລູກເຂີຍເປັນອ້າຍແຫຼະ. ລູກເຂີຍເປັນອ້າຍເນາະ. ໂອ້ ເຮົາເປັນທະຫານສົງຄາມ ເຮົາບໍ່ທັນຮອດສົງຄາມ ທັນຢູ່ ກົດຢ່າງໜ້ອຍໆ ຈຳຕາມນັ້ນແຫຼະ. ພໍ່ນະທັນຢູ່ ແຕ່ວ່າບໍ່ໄດ້ເປັນທະຫານເນາະ. ບໍ່ ແຕ່ວ່າລູກເຂີຍເປັນທະຫານບາດນີ້. ບໍ່ ເອີ ໂດຍ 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 ໂດຍ. ໄປກັບອາເມລິກາ ເຮັດກັບອາເມລິກາເລີຍ. ລູກເຂີຍວ່າໄປທະຫານກໍພາຍປືນແຫຼະ. ໂດຍ ໂດຍ ເອົາພໍ່ ເອົາພໍ່ ຂໍອະນຸຍາດເລື່ອງອັນເວົ້າເລື່ອງເກົ່າຄວາມຫຼັງນີ້ ພໍ່ນີ້ກະສຽນຍົດຫຍັງພໍ່? ກະສຽນຍົດພັນຕີ. ພັນຕີ ປ້າ ພັນແລ້ວ ໄດ້ນາຍ ໂດຍ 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 ໂດຍ. ກາຍນາຍຮ້ອຍ ກາຍນາຍຮ້ອຍ ຮອດນາຍພັນແລ້ວເນາະພໍ່ເນາະ. ນາຍພັນກໍ ບັດນີ້ ຄັນຍົດກອງທັບເຮົານີ້ຈົບແຕ່ນາຍພົນ. ມີແຕ່ຮອດນາຍພົນເທົ່ານັ້ນເນາະ. ພົນເອກ. ແມ່ນ ຄືພົນເອກນີ້ສູງສຸດແລ້ວເນາະພໍ່ເນາະ. ໂດຍ ໂດຍ ເວົ້າງ່າຍວ່າພໍ່ນີ້ນາຍພັນເນາະ ມັນກໍ ມັນມີພັນເອກພັນໂທບໍ່ພໍ່? ເອີ ສຸດກໍພັນເອກ ເນາະ ພັນເອກເນາະ ແລ້ວກໍມາພັນ ຕໍ່ນາຍພົນ ຕໍ່ນາຍພົນ ບາດນີ້ມີພັນຕີ ພັນໂທ ພັນເອກ ສຸດ ສຸດ ເອີ ພົນຈັດຕະວາ ພົນໂທ ພົນຕີ ພົນໂທ ພົນເອກ. ໂດຍ ເອີ ສີ່ ສີ່ ຢູ່ໃນກອງທັບລາວເຮົານີ້ເນາະ. ລາວເຮົາ. ໂດຍ ໂດຍ. ບໍ່ແມ່ນລາວ ທົ່ວໂລກ ສັງຄົມນິຍົມ ບໍ່ແມ່ນທົ່ວໂລກ. ອໍ ສັງຄົມ ໂດຍ ໂດຍ ສັງຄົມນິຍົມ. ລະບອບໄດ້ຄົນລາວ. ໂດຍ ໂດຍ ໂດຍ. ເຂົາຈະກຳນົດຕາມ. ໂດຍ ໂດຍ. ຄັນຄືປະຊາທິປະໄຕຄືອາເມລິກາ ຊີ້ກະອີກແບບໜຶ່ງ. ອີກແບບໜຶ່ງ. ໂອ້ ໄທ ໄທນີ້ເນາະ. ທຶນນິຍົມ. ໂດຍ ໂດຍ ໂດຍ. ປືນພາໜ້າກະບອກອາວຸດເຂົາຊື້ນຳອາເມລິກາ. ແມ່ນ ແມ່ນ ແມ່ນ. ລາວເຮົານີ້ຊື້ນຳຈີນ ຊື້ນຳຣັດເຊຍ ສັງຄົມນິຍົມ. ໂດຍ ໂອ້ ໂດຍ ໂດຍ ໂດຍ. ບ້ານເມືອງເຮົາຢູ່ເຢັນເປັນສຸກກໍຍ້ອນຈີນ ຍ້ອນຣັດເຊຍນີ້ແຫຼະ ໄດ້ປືນພາໜ້າກະບອກຕໍ່ສູ້ກັບສະໄໝປະຕິການ. ໂດຍ ໂດຍ. ແຕ່ປືນພາໜ້າກະບອກ ເຂົາເອົາບົດຮຽນນຳເຂົາ. ອໍ ຈັ່ງໄດ້ຢູ່ເຢັນເປັນສຸກບ້ານເມືອງ. ໂດຍ ໂດຍ ໂດຍ. ຈັ່ງບໍ່ມີຄົນມາກົດຂີ່ຂູດຮີດນີ້ນະ. ໂດຍ ໂດຍ. ແຕ່ກີ້ຢູ່ເປັນຄອຍເຂົາແຫຼະ. ໂດຍ ໂດຍ. ໃນເມືອງເຊໂນ ໃນເມືອງສະຫວັນ ມີແຕ່ຄົນປະຕິການໝົດແຫຼະ. ໂດຍ ໂດຍ. ເປັນຈອມແຕ່ກີ້. ເອົາ ພີ່ນ້ອງເອີຍ ອະດີດ ພີ່ນ້ອງ ເວົ້າງ່າຍໆຊະ ມັນຜ່ານມາກໍຫຼາຍສິບປີໄດ້ແລ້ວເນາະພໍ່ເນາະ. ມັນຈັ່ງວ່າຊຸມື້ນີ້ຈັ່ງງຽບສະຫງົບ ແລ້ວກໍຢູ່ເຢັນເປັນສຸກ ພີ່ນ້ອງເອີຍ. ຢູ່ໄຮ່ລະຕິ ປັງໆ ຫຼືວ່າຍິງກະໂພກ. ຢູ່ໃນປ່າຊິບໍ່ແມ່ນດອກ ຍິງກະໂພກ ເຮົາຈະຈູດໄຮ່. ຈູດໄຮ່ແລ້ວ. ຫຼືວ່າແນວໃດ ຄືວ່າໄດ້ຍິນວ່າບ້ານອີ່ຫຍັງນະ ເຂົ້າໄປຂ້າງໃນນີ້ ອັນ ຄືວ່າ ຕໍ່ໄປນີ້ບໍ່? ໂດຍ. ບ້ານ ໂອ້ຍ ລືມແລ້ວເວີຍ ມີອີກເດ້ບ້ານ. ໂດຍ ໂດຍ. ບ້ານພະໂລ ບ້ານພະໂລ. ບ້ານພະໂລເນາະ. ໂດຍ. ແລ້ວຊຸດ ພວກຊຸດທີ່ພໍ່ໃສ່ເຄື່ອງແບບພໍ່ນີ້ຢູ່ໃສຊຸມື້ນີ້ ປັດຈຸບັນນີ້? ໂອ້ໂຫ ຢູ່ເທິງເຮືອນພຸ້ນແຫຼະ. ເທິງເຮືອນ. ລູກຂໍອະນຸຍາດຂຶ້ນໄປເບິ່ງໄດ້ບໍ່? ເອົາແລ້ວ ໄປໄດ້. ໂດຍ ໂດຍ ຂໍອະນຸຍາດຂຶ້ນໄປເບິ່ງເດີພໍ່ເດີ. ເອົາອັນນັ້ນພາລຸຍລາວຂຶ້ນໄປເບິ່ງ. ໂດຍ ຂໍອະນຸຍາດຂຶ້ນໄປເບິ່ງກ່ອນເດີ ເພິ່ນເດີ ອັນວ່າທາງອັນນີ້ ໂດຍ ໂດຍ ໂດຍ. ຂໍອະນຸຍາດຂຶ້ນເຮືອນເດີ ອ້ອຍເດີ. ພີ່ນ້ອງເອີຍ ເຮືອນຫໍ ເອົາ ໂທລະທັດບໍ່ໄດ້ມີເບິ່ງບໍ່ຊະ ໂທລະທັດນີ້ນະ? ເອົາ ພີ່ນ້ອງເອີຍ ເຂົ້າມາພີ້ລະຄືເຢັນຈ້ອຍໆ ວ່າທີ່ນີ້ນະ. ໂອ້ ເຢັນຢູ່ເດ້ພໍ່ເອີຍ ມັນລົມເປົ່າມາ. ເອົາ ສະບາຍດີເດີນ້ອງເດີ ເອົາ ສະບາຍດີ ເອົາ ສະບາຍດີລະ. ໂດຍ. ອໍ ອັນນີ້ເນາະພໍ່ເນາະ. ຕົວນັ້ນເສື້ອໃຫຍ່ຫັ້ນແຫຼະ ເສື້ອດຸ້ມເຫຼືອງໆຫັ້ນແຫຼະ ສຸດແຫຼະ. ໂດຍ ໂດຍ. ເສື້ອນາຍພັນ ເຄື່ອງນາຍພັນແຫຼະ. ອັນນີ້ຄືເຄື່ອງນາຍພັນ ພີ່ນ້ອງເອີຍ. ທາງອັນວ່າໝວກກອງທັບຢູ່ໃນ ໝວກແກັບປີ້. ໂດຍ ເຄື່ອງແບບທະຫານເນາະ. ມີແຕ່ນາຍພັນແຫຼະ. ປ້າ ອັນນີ້ໝູ່ບໍ່ອ້ອຍ? ແມ່ນ. ໝູ່ລຸ້ນດຽວກັນເລີຍບໍ່? ແມ່ນ. ລຸ້ນນ້ອງບໍ່? ເອົາ ເປັນເອື້ອຍບໍ່? ແມ່ນ. ນ້ອງຊື່ຫຍັງເຈົ້າ? ຂໍອະນຸຍາດຖາມແດ່ ບໍ່ນາງ? ຊື່ວຽງຄຳ. ຮະ? ວຽງຄຳ. ຊື່ວຽງຄຳ. ແມ່ນ. ໂອ້ ຄືບ້ານພັກເລີຍເນາະ. ເອົ້າ ອີ່ຫຼີເດ້ຫຼາຍ ບ້ານພັກ ອ້າຍຂີ່ລົດໄປ ອ້າຍເຫັນຢູ່ວຽງຄຳ ວຽງຄຳຢູ່. ເອົາແທ້ ຢູ່ທາງເລີຍບ້ານດົງຫາ. ໂອ້ ເຈົ້າຂອງວຽງຄຳເນາະນີ້ເນາະ ຢູ່ນີ້ເນາະ ເຈົ້າຂອງວຽງຄຳເນາະ. ໂອ້ຍ ຮ້ອນຊິບໍ່ໄດ້ຢາກໄປຫຼິ້ນນ້ຳຊົງນ້ຳເຊບໍ່ລະ? ຢາກໄປຢູ່ ແຕ່ແດດແຮງ ມັນໄກ. ຍ່າງໄປ. ເອົ້າ ເຈົ້າບໍ່ໄດ້ມີລົດບໍ່ຊະ? ບໍ່. ອັນຜູ້ນີ້ກໍບໍ່ໄດ້ມີບໍ່ລະ? ບໍ່ ບໍ່ມີຄືກັນ. ລາວເປັນລູກກຳພ້າອີກ. ເຈົ້ານີ້ບໍ່? ໂດຍ. ພໍ່ແມ່ເດ້ຫະ? ຢູ່ແຕ່ແມ່ ພໍ່ລາວຕາຍແລ້ວ. ແລ້ວເພິ່ນຢູ່ໃສ? ເຮືອນເພິ່ນຢູ່ໃສ? ເອົາ ກໍ ບ່ອນທີ່ເຈົ້າຈອດລົດ. ບໍ່ແມ່ນ. ລຸ່ມລົງໄປອີກເນາະ. ລຸ່ມລົງໄປອີກ. ບ່ອນທາງຂ້ອຍເຄີຍໄປອາບນ້ຳເດ້ ເຮືອນນ້ອຍໆຫັ້ນເດ້. ເອົາ ເຮືອນຫຼັງນ້ອຍໆນະເນາະ. ໃກ້ກັບກົກໝາກ ກົກໝາກຕອງຫັ້ນເດ້. ໃກ້ກົກໝາກ ອັນວ່າ ໃຫຍ່ຫັ້ນ. ໃກ້ກົກໝາກກອກບໍ່ລະ? ໂດຍ. ມັນໃກ້ກົກກອກນະເນາະ. ກອກແລ້ວແປະເຮືອນເລີຍ. ໂອ້ ເຮືອນເຈົ້າເນາະ ຫຼັງນັ້ນເນາະ. ໂດຍ. ຕາຍ ພີ່ນ້ອງເອີຍ ລຸງກໍບໍ່ດຽວເຫັນຢູ່ຫຼັງນ້ອຍໆຫັ້ນ ແຕ່ວ່າບໍ່ໄດ້ເຂົ້າໄປຫານ້ອງເພິ່ນຈັກເທື່ອ. ເປັນຕາຢາກອາຍແທ້ໂຕ ອາຍບໍ່? ຮະ? ອາຍແລ້ວຜູ້ສາວເວີຍ. ຂ້ອຍໄດ້ ລາວໄດ້ຜົວແລ້ວລາວບໍ່ອາຍ. ໄດ້ຜົວບໍ່ໄດ້ຜົວກໍຢາກອາຍເຮັດຫຍັງ ເນາະ. ຄົນດຽວ ຄົນຄືກັນເນາະ. ແມ່ນ. ຊິຢາກອາຍໄປເຮັດຫຍັງເນາະ. ແມ່ນ. ຮ້ອນແດດຊິບໍ່ຢາກໄປຫຼິ້ນນ້ຳເຊບໍ່ລະ? ບໍ່ວຽງຄຳ. ເອົາວຽງຊື່ໆກໍໄດ້ເນາະ ວຽງຊື່ໆກໍໄດ້ເນາະ. ວຽງຄຳນີ້ມັນ ລົດໄປ. ອໍ ມັນບໍ່ມີລົດໄປ. ຍ່າງເອົາ. ເດ້ໄປນຳລົດ ອັນນັ້ນບ່າວນີ້. ບໍ່ຍັງ. ມີແອຄັກແນ່. ໂອ້ຍ ໄປແລ້ວ ຕອນກັບມາແລ້ວຊິບໍ່ແຮງບໍ່ ຍ່າງມາຫັ້ນ. ກັບມາກໍຍ່າງ ເຮືອນ ມັນບົດມັນນັ້ນແຫຼະ ຄ່ຳແລ້ວ ມັນຄ່ອຍຄ່ຳລົງແລງແລ້ວເນາະພໍ່ເນາະ. ເອີ ກໍບໍ່ ຄັນຊິໄປ ຄັນເຮົາຊິອອກໄປ ຕິດລົດເຮົາໄປກໍໄດ້ ບໍ່ເປັນຫຍັງ ບໍ່ໄດ້ວ່າ. ຄັນວ່າເພິ່ນຊິໄປ ແຕ່ວ່າຢູ່ບ້ານນີ້ເຮັດອາຊີບຫຍັງນາງວຽງຄຳເຈົ້າ? ເຮັດຫຍັງລະ? ໄຮ່ ເຮັດໄຮ່ ເຮັດໄຮ່ ທຳແຕ່ໄຮ່ເວີຍ ເຮັດໄຮ່ ເຮັດສວນແຄມ ເຮັດສວນມັນຕົ້ນ ເຮັດສວນກ້ວຍ. ເອີ ປູກເຂົ້ານຳແດ່. ແມ່ນ. ປູກຢູ່ບໍ່ເຂົ້າລະ? ປູກ. ອາຊີບຫຼັກມີແຕ່ໄຮ່ແລ້ວ. ຢູ່ພີ້ນີ້ຫຼັກໆກໍຄືມີແຕ່ໄຮ່ນັ້ນແຫຼະເນາະ. ແມ່ນ. ພໍ່ ອັນວ່າອັນນີ້ນີ້ ອັນວ່າອັນບໍ່ໄດ້ປິດນີ້ ເວລາຝົນມາມັນຊິບໍ່ພະໃສ່ລູກໃສ່ເມຍບໍ່ພໍ່? ຍັງຊິປິດຢູ່ ມັນຍັງເປັນເດືອນ ຝົນຊິມານະ. ເອີ ປິດຈັກໜ້ອຍໄປຊື້ຜ້າອັນນັ້ນ ແພວັດບໍ່? ເອີ ແພວັດໄດ້. ເອີ ໄມ້ເຫ້ຍກໍເຂົາ ບໍ່ແມ່ນຫຍັງດອກ ນອນກອດເມຍອຸ່ນໆໂລດ ຝົນຕົກພະມາໂລດ ວ່າມັນຊິບໍ່ພາກັນແລ່ນພຸ້ນບໍ່ພໍ່ເອີຍ? ບໍ່ແລ້ວ ເນາະນາງເນາະ. ຊົນແລ້ວ ບ່ອນໃດມັນບໍ່ພະໄປຊົນບ່ອນນັ້ນ. ເອົາ ພະດຽວກໍປົບມາທາງໃຕ້ ພະມາທາງໃຕ້ ປົບມາທາງເໜືອ ປາມາທາງເໜືອ ມັນຊິບໍ່ໂທບໍ່? ອັນອື່ນເຮົາມາໃຫ້ປຽກໝົດ ບໍ່ໃຫ້ປຽກກະໂຕແລ້ວພໍ່. ແຕ່ວ່າຜົວປຽກໄດ້ ເມຍປຽກບໍ່ໄດ້ນະພໍ່ເນາະ. ປຽກນຳກັນເລີຍ. ເອີ ຢູ່ແຕ່ກັບແມ່ບໍ່ລະ? ໂດຍ. ໃຜຍ້ອມສີຜົມໃຫ້ນີ້ຫະ? ໂອ້ຍເນາະ ສັນຫາເຮັດຄັກເນາະ. ບ່າວເພິ່ນຍ້ອມໃຫ້. ເອີ ນີ້ເດ້ ເມຍເຈົ້ານີ້ເດ້ພໍ່ ລາວຊີ້ໃສ່ເມຍເຈົ້ານີ້ ເມຍເຈົ້າເປັນຄົນຍ້ອມໃຫ້ວ່າຊັ້ນວ່າ. ອັນນີ້ເມຍຂ້ອຍອັນນີ້. ເອົ້າ ບໍ່ແມ່ນເດີ ເມຍເຖົ້າເດີ. ເອົາ ແມ່ນຄວາມລາວໄດ໋. ເອີ ໄປນຳກັນເລື້ອຍບໍ່? ເອີ ສອງຄົນເພິ່ນນີ້ໄດ໋. ເອີ ຄູ່ມື້. ເອີ ຂ້ອຍເອົາຜົວນີ້ແຫຼະ ຕ່າງກັນ. ແຕ່ກີ້ນະໄປນຳກັນເນາະ. ແມ່ນ. ເອີ ໄປນຳກັນ ຢູ່ນຳກັນ ລົມບ່າວກໍລົມນຳກັນ ໄປໃສກໍໄປນຳກັນ ໄປອາບນ້ຳກໍໄປນຳກັນ. ແຕ່ກີ້ນະບໍ່? ແມ່ນ. ໂອ້ຍ ຢ່າເດີ ຢ່າເອົາຜົວຄົນດຽວກັນເດີເນາະພໍ່ເນາະ. ເອີ ມັກບໍ່ພໍ່ ມັກບໍ່? ເອີ ນອນທາງກາງມັນແຮງອຸ່ນ. ເອີ ໂອ້ຍເນາະ ເອີ ໄດ້ຍິນບໍ່ນາງ ພໍ່ລາວເວົ້າຫັ້ນ ໄດ້ຍິນບໍ່? ໄດ້ຍິນ. ເອີ ຕິດສະນີພໍ່ລາວອີກກໍຍາກອີກແລ້ວນີ້ນະ ເມຍສອງຢູ່ນຳກັນນີ້ ໂອ້ຍ ສຸດແລ້ວພີ່ນ້ອງເອີຍ. ກັບພໍ່ລາວວ່າບໍ່ມີຂອງດີນີ້ບໍ່ເຊື່ອລະ ຄັນວ່າຊັ້ນນີ້ນະ. ເອົາ ມາ ໄດ້ຍິນບໍ່ພໍ່? ມາເລື້ອຍໆ ພໍ່ຕ່ອຍໄປຕ່ອຍມານີ້ຮຽບຮ້ອຍເດ້ນີ້ ເຮົາວ່ານີ້ນະ. ອໍ ລະມາເລື້ອຍໆ ຫຼາຍແລ້ວ. ເວົ້າຫຍອກຊື່ເດ້ວຽງຄຳ ມັນຕົວຢ່າຄຽດໄດ໋. ເວົ້າມ່ວນຊື່ເດ້ຫຼອຍ. ກິນແລ້ວເຂົ້າທ່ຽງນະ? ຍັງ ຍັງບໍ່ທັນໄດ້ກິນ. ໂດຍ. ບໍ່ໄດ້ກິນ ເຈົ້າຄືໄປຫຼິ້ນໄດ້ບໍ່? ແນ່ ລາວວ່າບໍ່ໄດ້ກິນ ເບິດແຕ່ເຮືອນເອື້ອຍລາວ ເດ້ ບໍ່ໄດ້ກິນຄືໄປຫຼິ້ນໄດ້ ລາວວ່າ ພໍ່ລາວວ່າ. ເອີ ຂ້ອຍບໍ່ມີແຮງຍ່າງເດ້ ບໍ່ເປັນຫຍັງເນາະ. ຍັງຄືບໍ່ມີແຮງຍ່າງ ມີແລ້ວ ບໍ່ໄດ້ກິນເຂົ້າ ຄົນບໍ່ກິນເຂົ້າ. ເຮົາບໍ່ກິນເຂົ້າໝົດມື້ກໍໄດ້. ໂອ້ຍ ເຈົ້າ ຍັງແຮງຢູ່ເນາະ. ຮ້ອນແມ່ນບໍ່? ໂອ້ຍ ຮ້ອນກໍໄປຫຼິ້ນນ້ຳເຊລະເອີຍ ເຢັນປານຫຍັງໃນນ້ຳເຊພຸ້ນ. ມື້ວານນີ້ເຂົາເຈົ້າຈົກບໍ່ວ່ານ້ຳເຊ? ແມ່ນ. ເຮົາຂີ່ລົດຜ່ານໄປມື້ວານນີ້ ໄປທາງບ້ານອັນວ່າ ອັນນີ້ພີ່ນ້ອງເອີຍ ໄປບ້ານອັນວ່າ ບໍ່ໄຫວ ເມື່ອຍແລ້ວ. ເຂົາຈົກນ້ຳເຊ. ໄປມື້ວານ. ໂດຍ ແມ່ນເດ້ພໍ່ເອີຍ. ເອົາຈົກໃຫ້ນ້ຳມັນໂຕນຕາດເດ້. ເອີ ຄືວ່າຈົກເອົາຊາຍບໍ່ແມ່ນ? ບໍ່ ເຂົາເຈົ້າຈົກໃຫ້ມັນນ້ຳມັນໂຕນຕາດ ແລ້ວກໍອັນນີ້ ປັບເນາະ ປັບທຳມະຊາດເນາະ ໃຫ້ມັນເໝາະກັບຄວາມຢູ່ເຢັນເປັນສຸກ. ໂດຍ. ສະໜິດກັນເດ້ພີ່ນ້ອງເອີຍ ນີ້ສອງຄົນນີ້ ຢ້ານຢູ່ດຽວນີ້ ຢ້ານຢູ່ ຢ້ານເອົາຜົວຄົນດຽວກັນຢູ່ດຽວນີ້ນະ. ຍອມບໍ່ເຮີ້ຍ ຍອມບໍ່ ຍອມບໍ່? ຄັນເອົາຜົວຄົນດຽວກັນຍອມຢູ່ບໍ່? ໄດ້ບໍ່? ອ້າຍເວົ້າຫຍອກເດີ ເວົ້າຫຍອກ ເວົ້າຫຍອກ. ເອີ ຄັນມັນແມ່ນອີ່ຫຼີ ພໍ່ລາວກໍຍິ້ມເປີຍໆແລ້ວເນາະພໍ່ເນາະ. ໂອ້ໂຫເອີຍ ເອີ ເນາະ. ໄຫວຢູ່ບໍ່? ໂອ້ ຖາມຢູ່ ໄຫວຢູ່ບໍ່? ຫັ້ນ ໄດ້ຍິນບໍ່ພໍ່? ບໍ່ໄຫວດອກ ຍອມ. ໄດ້ຍິນບໍ່ ເຂົາເຈົ້າຖາມວ່າໄຫວບໍ່ ວ່າຊັ້ນ ວ່າໄຫວບໍ່? ຍອມ ເອີ ຍອມເດ້ເນາະ. ຍອມ ເອີ ຜູ້ດຽວກໍຍັງບໍ່ໄຫວແຫຼະ. ພຸ້ນ ໂອ້ ຢູ່ນຳກັນແລ້ວຮັກແພງກັນເນາະ. ໂອ້ຍ ໂອເຄເດີສະພໍ່ເດີ. ໂອ້ ພໍໄດ້ເຫັນວ່າ ອັນນີ້ເຮົາກໍບໍ່ໄດ້ຊື້ຫຍັງມາພໍ່ ເອົາ ມີແຕ່ວ່າເຮົາເອົາປັດໄຈໃຫ້. ເອົາພໍ່ ເອົາ ຂອບອົກຂອບໃຈ ໂດຍ ສາທຸ ສາທຸພໍ່ເອີຍ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ໂດຍ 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 ໃຫ້ສຸຂະພາບແຂງແຮງ ໂດຍ ໃຫ້ລາບລື່ນໃນໜ້າທີ່ເດີ ເຈົ້າ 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 ເອົາ ພີ່ນ້ອງເອີຍເນາະ ພໍໄດ້ໃຫ້ເມຍໄປຍ່າງໄປຫຼິ້ນນ້ຳເຊ ໂອ້ ເມຍກໍເມຍສອງພຸ້ນນະ ເມຍສອງພຸ້ນນະນະ ໂອ້ ຫັ້ນ ເຫັນບໍ່ ເຂົາເຈົ້າຊວນລະຫັ້ນ ເຫັນເງິນແລ້ວຊວນໂລດໄດ໋ ໂດຍ ເອົາ ພີ່ນ້ອງເອີຍເນາະ ເວົ້າຫຍອກທາງອັນນ້ອງອ້ອຍ ພີ່ນ້ອງເອີຍ ວ່າຄັນໝູ່ມັກກັນທາງຜົວຜູ້ດຽວກັນຊິວ່າຈັ່ງໃດ ພາກັນຫົວກັນແຊວໆຢູ່ ເອົາເນາະ ພີ່ນ້ອງ ເປັນສີສັນຊີວິດຄົນເຮົາ ຈັ່ງໃດຂໍບຸນຂອບຄຸນຫຼາຍໆ ຢູ່ດີມີແຮງ ພີ່ນ້ອງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງນະ ພີ່ນ້ອງເດີ ອາຍຸໝັ້ນຂວັນຍືນ ໄປແລ້ວ ພີ່ນ້ອງ ສຳລັບຄລິບນີ້ ບາຍບາຍ ສະບາຍດີເດີ.